ໂຕນີ້ແອັບຂອງເຮົາເນາະ. ອັນນີ້ຈະເປັນແອັບຊື້ຂາຍອະສັງຫາຕ່າງໆ ກໍຈະມີທັງທີ່ດິນ, ຄອນໂດ, ໂຮງແຮມ ແລ້ວກໍອາພາດເມັນ, ກໍຍັງຈະມີທີ່ພັກຕ່າງໆຫຼາຍໆຢ່າງ ລວມທັງແຫຼ່ງທ່ອງທ່ຽວເນາະ ທີ່ວ່າຈະເປັນຟັງຊັນໃໝ່ທີ່ຈະເຂົ້າມາເນາະ. ກໍຕອນນີ້ມີຟັງຊັນດິນ, ອັນນີ້ເປັນດິນທີ່ຄົນນິຍົມຫຼາຍທີ່ສຸດເນາະ, ມັນຈະໂຊຢູ່ໃນນີ້. ຄລິກເບິ່ງທັງໝົດກໍໄດ້ເນາະ, ມັນກໍຈະມີ ແລ້ວກໍຈະມີທັງແຂວງນະຄອນຫຼວງວຽງຈັນ, ຄົນທີ່ມາໂພສຂາຍຕ່າງໆ ມັນກໍຈະໂຊຢູ່ໃນນີ້ເນາະ. ເຮົາສາມາດເບິ່ງທັງໝົດກໍໄດ້ ຫຼືຈະເບິ່ງຜ່ານແຜນທີ່ກໍໄດ້ເນາະ ຢູ່ໃນນີ້. ອັນນີ້ຈະເປັນຄົນທີ່ປະກາດຂາຍ, ກໍຈະມີທັງປະເພດຂອງດິນກະສິກຳເນາະ, ດິນເປົ່າວ່າງໃຫ້ເຊົ່ານະ, ດິນປຸກສ້າງ, ດິນພ້ອມເຮືອນ ຫຼືວ່າອາຄານຕ່າງໆນະ. ຖ້າເປັນປະເພດຂອງດິນກະສິກຳ ມັນກໍຈະມີຢູ່ເນາະ. ແລະ ຈຸດພິເສດທີ່ແຕກຕ່າງ ແລ້ວກໍເອກະລັກຂອງເຮົາ ກໍຄືສາມາດຄົ້ນຫາໄດ້ງ່າຍ. ຢ່າງເຊັ່ນ ມັນມີການຄົ້ນຫາໜຶ່ງຄືໂຕແຜນທີ່ເນາະ, ເຮົາສາມາດຄລິກໄປນີ້ປຶບ ເຮົາຈະເຫັນເລີຍວ່າດິນທີ່ຄົນທີ່ປະກາດຂາຍຢູ່ໃສເນາະ. ສຳລັບຄົນທີ່ຕ້ອງການຊື້ດິນ ຢາກໄດ້ດິນເຂດໃດ ໃຫ້ເຂົາມາເລືອກເບິ່ງເນາະ. ຕ້ອງການ ໂອ້ ຢູ່ເຂດນີ້ ຂ້ອຍຕ້ອງການດິນເຂດນີ້ ເອົາ ມີຄົນມາປະກາດຂາຍເນາະ, ເຮົາກໍສາມາດເບິ່ງຂໍ້ມູນຕ່າງໆໄດ້. ເມື່ອເຮົາຄລິກເຂົ້າໄປເບິ່ງ ມັນກໍຈະມີຂໍ້ມູນ ມີວິດີໂອເນາະ ໃຫ້ເຮົາໄດ້ເບິ່ງ ແລ້ວກໍຂໍ້ມູນຂອງດິນ. ຖ້າເຮົາຈະຊື້ກໍສາມາດຊື້ໄດ້ເນາະ ປະເພດຂອງດິນຕ່າງໆ. ອັນນີ້ກໍເພີ່ມໃນເລື່ອງຂອງຄວາມສະດວກສະບາຍໃນການຄົ້ນຫາເນາະ. ສຳລັບຄົນທີ່ຈະໂພສ ມັນກໍຈະມາໂຊຢູ່ໃນນີ້ທັງໝົດເລີຍ, ດິນທີ່ປະກາດຂາຍ ມັນກໍຈະເດັ້ງຂຶ້ນມາໃຫ້ເຮົາໄດ້ເຫັນເນາະ. ກໍຈະມີວິດີໂອ ມີຫຍັງຕ່າງໆ. ອັນນີ້ເປັນລາຍລະອຽດຂອງດິນໃນການຊື້ການຂາຍຕ່າງໆ. ກໍຈະມີຫຼາຍພາສາເນາະ ໃຫ້ເຮົາເລືອກ ວ່າຈະເປັນພາສາລາວ, ພາສາອັງກິດ, ພາສາໄທ, ພາສາຈີນ, ພາສາຫວຽດນາມ, ເກົາຫຼີ, ຍີ່ປຸ່ນເນາະ, ກຳປູເຈຍ ກໍຈະມີໝົດເລີຍໃນເລື່ອງຂອງພາສາ. ແລ້ວກໍສຳລັບຄົນໃດທີ່ສະໝັກເຂົ້າມາເນາະ ແລ້ວກໍຢາກມີດິນຢູ່ເນາະ, ວັນນີ້ເຮົາມີດິນ ເຮົາຢາກປະກາດຂາຍອອກໄປເນາະ, ກໍສາມາດມາປ່ຽນເປັນໂໝດທຸລະກິດກໍໄດ້ເນາະ. ແລະ ອີກຈຸດໜຶ່ງທີ່ສຳຄັນຄືເຮົາຕ້ອງການທີ່ຈະປະເມີນ ຫຼືວ່າກວດສອບທີ່ດິນຂອງເຮົາເນາະ. ຢ່າງເຊັ່ນ ເຮົາຢາກຮູ້ວ່າດິນເຂດທີ່ເຮົາຢູ່ນີ້ນະ ລາຄາປະເມີນເທົ່າໃດ, ເຮົາສາມາດຄລິກເລືອກເບິ່ງກ່ອນໄດ້ນະ, ໃນລັດສະໝີເທົ່າໃດ, 500 ແມັດບໍ່, 100 ແມັດ, 200 ແມັດ, ເຮົາສາມາດເລືອກໄດ້ເນາະ. ຢ່າງວ່າ 300 ແມັດ, ໂອເຄ, ເຮົາມາຄລິກເບິ່ງວ່າຖ້າຢູ່ເຂດນີ້ ລາຄາຈະຢູ່ປະມານເທົ່າໃດເນາະ, ກໍຈະຢູ່ລາຄາຢູ່ທີ່ລ້ານກວ່າກີບຕໍ່ຕາແມັດ ຫຼືວ່າປະມານ 2,000 ບາດຕໍ່ແມັດກາເຣ. ຖ້າວ່າຕິດທາງ 13 ໃຕ້ ຄືໂຕນີ້ເລີຍເນາະ, ກໍເບິ່ງຕາມໂລເຄຊັນທີ່ເຮົາຢູ່ ວ່າເຮົາຕ້ອງການທີ່ຈະປະເມີນຢູ່ຈຸດໃດ ກໍສາມາດເລືອກໄດ້ເນາະ, ຫຼືວ່າເຮົາຈະກວດສອບວ່າດິນເນີ້ຍມັນຖືກໂຄງການ ຫຼືບໍ່ຖືກໂຄງການ ກໍສາມາດກວດສອບໄດ້ເຊັ່ນດຽວກັນເນາະ. ອັນນີ້ເປັນຂໍ້ມູນສ່ວນຕົວ. ແລ້ວກໍຈະມີເປັນໂໝດທຸລະກິດ ຫຼືວ່າເຮົາຈະເຂົ້າເປັນໂໝດມື້ກີ້ນີ້ກໍໄດ້ ເນີ້ຍ ຕົວນີ້ກໍໄດ້ເນາະ. ຫຼັງຈາກທີ່ເຮົາ KYC ທຸກຢ່າງຜ່ານແລ້ວເນາະ, ອາດຈະປ່ຽນມາເປັນໂໝດທຸລະກິດກໍໄດ້ເຊັ່ນດຽວກັນ. ໂໝດທຸລະກິດເນີ້ຍ ປ່ຽນໂໝດທຸລະກິດ. ອັນນີ້ເປັນຫຼັງບ້ານຂອງເຮົາທີ່ເຮົາຕ້ອງການທີ່ຈະໂພສຂາຍດິນຂອງເຮົາຕ່າງໆເນາະ. ແດັຊບອດ ກໍຄືສະຫຼຸບລວມຍອດຂາຍຕ່າງໆຂອງເຮົາ. ອັນນີ້ລາຍການຂອງດິນ. ຕໍ່ໄປກໍຈະມີລາຍການໂຮງແຮມ, ບ້ານພັກ ອີ່ຫຍັງຕ່າງໆເນາະ, ແຫຼ່ງທ່ອງທ່ຽວຕ່າງໆ ມັນກໍຈະໂຊໃຫ້ເຮົາ. ເຮົາເບິ່ງລາຍການດິນ. ອັນນີ້ຍັງບໍ່ທັນໄດ້ໂພສຂາຍນະ, ຖ້າໂພສຂາຍກໍເພີ່ມລາຍການດິນຂອງເຮົາລົງໄປເນາະ. ມັນກໍຈະມີໂລເຄຊັນປັກອີ່ຫຍັງ ເພີ່ມຮູບ ເພີ່ມວິດີໂອ. ນີ້ເປັນລິງຈາກຢູທູບທີ່ເຮົາຣີວິວດິນເຮົາລົງໄປ. ແລ້ວກໍພາ ອັນນີ້ເປັນຄຳອະທິບາຍເນາະ, ກໍຈະມີຫຼາຍພາສາໃຫ້ເຮົາເພີ່ມໄດ້. ແລ້ວກໍກົດບັນທຶກ. ເມື່ອເຮົາກົດບັນທຶກເນາະ ມັນກໍຈະມາຢູ່ ປ່ຽນໂໝດກ່ອນເນາະ, ມັນກໍຈະມາຢູ່ໜ້ານີ້ທີ່ເຮົາໂພສຂາຍເນາະ, ໜ້າພວກນີ້ທີ່ເຮົາໂພສຂາຍ. ແຕ່ລະແຂວງມັນກໍຈະມີໝົດເນາະ, ຫຼວງພະບາງ ອີ່ຫຍັງຕ່າງ. ຖ້າວ່າເຮົາໂພສລົງໄປ ມັນກໍຈະມີແຕ່ລະແຂວງ ແຕ່ລະແຂວງ. ສຳລັບຄົນໃດທີ່ຈະຂາຍດິນເນາະ ຢູ່ແຂວງໃດກໍສາມາດມາໂພສຢູ່ນີ້ໄດ້ຟຣີທຸກຢ່າງເນາະ, ໃນການໂພສຕ່າງໆ ເຮົາບໍ່ໄດ້ເກັບເງິນ, ແຕ່ວ່າມີແຕ່ເສຍຄ່າທຳນຽມໃຫ້ກັບລະບົບ ປະມານເລີ່ມຕົ້ນຢູ່ທີ່ 1% ຂຶ້ນໄປ ໃນການເສຍຄ່າທຳນຽມໃຫ້ກັບລະບົບ. ແອັບຂອງເຮົາຄ່າວໆປະມານນີ້ເນາະ. ສະດວກສະບາຍ, ເຮົາຈະເບິ່ງຜ່ານເປັນແບບນີ້ກໍໄດ້, ແບບການໂພສນີ້ກໍໄດ້ເນາະ. ຖ້າວ່າມັນຍາກ ເຮົາເບິ່ງບໍ່ເຫັນປຸບ ເຮົາກໍສາມາດປ່ຽນເປັນໂໝດຂອງແຜນທີ່, ເຂົາເຈົ້າໂພສຢູ່ໃສແດ່ ມຸມໃດແດ່. ບາງເທື່ອເຮົາຕ້ອງການດິນຢູ່ເຂດນີ້ ແຕ່ວ່າຍັງບໍ່ທັນມີຄົນມາປະກາດຂາຍເທື່ອເນາະ, ເຮົາກໍສາມາດປະກາດຫາຕ້ອງການຊື້ດິນຢູ່ເຂດນີ້ກໍໄດ້ເຊັ່ນດຽວກັນເນາະ. ສຳລັບໃນສ່ວນນີ້ ເຫັນບໍ່ ມັນກໍຈະສ້າງຄວາມສະດວກສະບາຍໃຫ້ກັບເຮົາເນາະ, ກໍຈະມີຢູ່ຫຼວງພະບາງແດ່ ຊຽງຂວາງ, ຫົວພັນ, ຫົວສີ. ຕອນນີ້ພື້ນທີ່ນີ້ຈະເຕັມໄປດ້ວຍໂລໂກ້ທີ່ມີຄົນປະກາດຂາຍດິນເນາະ. ສຳລັບຄົນໃດທີ່ຕ້ອງການຂາຍ, ເພາະດຽວນີ້ຍັງບໍ່ທັນມີຄົນຮູ້ຈັກຫຼາຍ, ເພາະແອັບເຮົາຫາກະສ້າງສຳເລັດ, ສ້າງຫາກະແລ້ວເນາະ, ທີ່ວ່າຄົນລາວເປັນຄົນທີ່ພັດທະນາ, ຄົນລາວເປັນຄົນສ້າງ, ຄົນລາວເປັນຄົນຄິດທັງໝົດເລີຍເນາະ. ສຳລັບຈຸດນີ້ກໍປະມານນີ້ ແອັບຂອງເຮົາ.